ເອົາ ໂຈມ ໂຈມ ເພາະວ່າໄປຫາໝໍວ່າຊິເຊົາບໍ່ ຍັງເຈັບເພີ່ມເນາະ. ຢູ່ເຮືອນກະຄົນເຕັມເຮືອນບໍ່ ຂ້ອຍຢ້ານເນາະ. ເອົາ ຈັບ ຈັບ. ເອົາ ປ່ອຍເດີ. ເປັນເພິ່ນໄປຖ່າຍຢູ່ບໍ່ອ້າຍ? ໄປຖ່າຍໄປຍ່ຽວຢູ່ບໍ່? ມື້ນີ້ບໍ່ໄດ້ຖ່າຍເລີຍ. ມື້ນີ້ບໍ່ໄດ້ຖ່າຍ. ກິນມີແຕ່ແໜ້ນຢ່າງດຽວ. ບໍ່ໄດ້ຂີ່ເລີຍແມ່ນບໍ່? ໂດຍ. ຍ່ຽວ ໄປຍ່ຽວໄດ້ຢູ່ບໍ່? ດ່ວນພີ່ນ້ອງເນາະ. ໂອ້ຍ ກຳລັງວ່າຊິເຂົ້າໄປຢ້ຽມຢາມທາງນ້ອງໃຈດີເນາະ. ກະໄດ້ຍິນວ່າທາງນ້ອງເພິ່ນອາດຈະມີໂຊກໃຫຍ່ຫຍັງສັກຢ່າງນີ້ແຫຼະພີ່ນ້ອງເອີຍ. ແຕ່ວ່າທາງນ້ອງຫຼານ້ອຍແຈ້ງມາວ່ານີ້ແຫຼະ ທາງເມຍພໍ່ຕູ້ເຈັບທ້ອງພີ່ນ້ອງເອີຍ. ເຮີ້ຍ ເປັນຈັ່ງໃດອັນນີ້ເນາະ? ຢາອອກລິດບໍ່ ຫຼືວ່າແນວໃດອັນນີ້? ອາດຈະແມ່ນຢາອອກລິດພີ່ນ້ອງເອີຍ ເພາະວ່າລຳໄສ້ລາວນີ້ມັນບາດເດ້ ມັນຕິດເຊື້ອ. ລຳໄສ້ຕິດເຊື້ອ ແລະ ທຳໃຫ້ແຜຢານັ້ນກັດ ກໍເລີຍເຈັບແດ່ຈັກໜ້ອຍ. ຕອນເຈັບແຮງແລ້ວລາວຈຶ່ງມາບອກນີ້. ໂດຍ ໂດຍ. ເອົາ ສະບາຍດີພໍ່ຕູ້. ເປັນແນວໃດນະ? ເຈັບແຮງ. ຫາກະເຈັບນີ້ບໍ່ລະ? ໂດຍ ເພິ່ນຍາກ ເພິ່ນເຈັບແລ້ວ ເພິ່ນເຫັນນ້ອງຢູ່ໃນເຮືອນ ແລ້ວເພິ່ນເອີ້ນບອກວ່າ ມີເຟສທີມງານບໍ່ ແຊັດບອກແດ່ ບໍ່ສຽງວ່າເຈັບແຮງເດ້. ອັນນີ້ຄື ບໍ່ ເຂົ້ານັ້ນກິນຢູ່ບໍ່? ມີຈ້າ ໂດຍ. ກິນຈາບີ ກິນໜ້ອຍດຽວ. ຄືບໍ່ກິນຫຼາຍໆແດ່? ຈາມາອີ ກິນບໍ່ວ່າກິນບໍ່ລົງ ບໍ່ວ່າເຈັບແຮງເດ້. ຕອນທີ່ວ່າໃສ່ຢາມາຕອນນັ້ນນັ້ນ ຕອນທີ່ວ່າເຮົາມາສົ່ງຕອນນັ້ນນະ ເຈັບຢູ່ບໍ່? ຕອນ ແຣະມັນເລືອກຄົວຕົວນີ້ ໄປເລືອກໄວ້. ມື້ນີ້ນະ ຂີ້ ຍ່ຽວບໍ່ອອກ ຂີ້ບໍ່ອອກ. ເປັນແບບເກົ່າອີກແລ້ວນີ້ເນາະ. ເພາະວ່າໄປກວດມື້ວານນີ້ບໍ່ໄດ້ມີຫຍັງເລີຍເດ້ ໂລກເຈົ້ານະ ບໍ່ໄດ້ມີຫຍັງເລີຍ. ທາງແພດເພິ່ນ ເຮົາກໍເບິ່ງນຳກັນນັ້ນແຫຼະ. ແຕ່ວ່າເຈັບນີ້ອາດຈະເກີດກ່ຽວກັບຕໍ່ຢາທີ່ໃສ່ນີ້ ເພາະວ່າໃຫ້ລາວເຂົ້າໃຈ ຄືມັນທີ່ວ່າລາວແຜລາວຕິດເຊື້ອເດ້ ຄ້າຍໆວ່າມັນເປັນແຜແລ້ວ ຢາຖືກແລ້ວມັນເຈັບບາດນີ້ ມັນກັດເດ້ ຄ້າຍໆມັນກຳລັງຮັກສາຢູ່. ແລ້ວນັ່ງກໍບໍ່ໄດ້. ຮະ? ນັ່ງນີ້ໄດ້ຢູ່ບໍ່? ບໍ່ໄດ້ເລີຍ ຢືນຕະຫຼອດເລີຍ ຢືນແບບນີ້ຕະຫຼອດເລີຍ. ນັ່ງນີ້ກໍນັ່ງນອນແຮງເຈັບ. ແນວໃດຊະນີ້ພີ່ນ້ອງ? ຊິໄດ້ໄປໂຮງໝໍບໍ່? ພໍ່ທ້ອງຍັງເບັງຄືເກົ່າຢູ່ບໍ່? ເບັງອີ່ຫຼີເດ້. ກິນຫຍັງລົງຄ້າຍໆກັບແມ່ນບໍ່ຖ່າຍນະເນາະ. ຕອນຖ່າຍກໍແລ້ວ. ສະແດງວ່າແໜ້ນນຳທ້ອງນີ້ ອັນນີ້ເນາະ ກ່ຽວກັບນຳທ້ອງລາວນີ້ພີ່ນ້ອງ ລຳໄສ້ນຳທ້ອງ. ເຮົາໄປກວດບໍ່ມີຫຍັງຊະບໍ່? ບໍ່ໄດ້ມີຫຍັງເດ້ເນາະ. ມີແຕ່ວ່າບາດໂຕທີ່ວ່າເປັນຕິດເຊື້ອລາໂຕນັ້ນ. ເບັງອີ່ຫຼີທ້ອງລາວ. ທ້ອງລາວມັນຍັງບໍ່ເບັງແທ້ນີ້ເນາະ. ເປັນແນວໃດຊະນີ້ ຊິພາໄປຫາໝໍອີກບໍ່? ໄປກັບພຸ້ນແຫຼະ ໝ່ອງເກົ່າພຸ້ນແຫຼະ. ລາວວ່າຄັນເປັນໄປໄດ້ຢາກໄປນອນ ເພິ່ນວ່ານີ້ ແມ່ຕູ້ຈັກປີວ່າເມື່ອກີ້ນີ້ວ່າ ຢາກໄປນອນ ແລ້ວມັນເຈັບແຮງ ຢູ່ເຮືອນກໍເຈັບເດ້. ເພິ່ນຢືນແບບນີ້ຕະຫຼອດແລ້ວ ແຕ່ເມື່ອກີ້ນີ້ນະ ບາງເທື່ອເພິ່ນກໍຮ້ອງໄຫ້ເປັນຕາອີ່ຕົນຢູ່. ໂດຍ ໂດຍ. ແນວໃດຊະນີ້? ໄປຂຶ້ນລົດເລີຍ ດຽວມັນຊິຄ່ຳ. ໄປ ໄປພໍ່ຕູ້ ໄປແຕ່ງໂຕ ໄປໃສ່ເສື້ອດີໆແດ່ ໄປ. ຕຽວແມ່. ມືບໍ່ເນາະ. ເອົາອັນນີ້ໄປປູໄດ້ກໍໄດ້ເນາະ ເພາະວ່າລາວບໍ່ມີປູ. ໄປ ນັ້ນລະ. ພາໄປຫາໝໍອີກກ່ອນ. ຕາອີ່ຕົນລາວ ປີກ່ອນກະໄດ້ກໍ 2 ປີບໍ່ ລາວກໍເປັນແບບນີ້ເດ້. ເຈັບແບບນີ້ບໍ່? ຂໍໂທດຂໍອະໄພວ່າ ຍ່ຽວກໍບໍ່ໄດ້ ຂີ້ກໍບໍ່ໄດ້. ສະແດງວ່າແບບໂລກເກົາອັນນີ້ເນາະ ລາວເປັນນີ້. ແມ່ນ. ໄປນີ້ເລີຍນອນໄດ້ນີ້ ໄປນີ້. ແມ່ນ ເພິ່ນວ່າຢາກນອນເດ້. ເພາະວ່າມັນຕ້ອງໄດ້ນອນ ແລະຕ້ອງມີຄົນເຝົ້າເດ້ ໄປຫາພີ່ນ້ອງລາວ ແລະຜູ້ທີ່ຮູ້ຈັກກັບທາງແພດໝໍນັ້ນລະ ຈະໄດ້. ໂອ້ຍເນາະ ພີ່ນ້ອງ ຕ້ອງໃສ່ຢາອອກລິດແລ້ວລາວເຈັບ. ໃຫ້ແພດເພິ່ນໄປກວດອີກກ່ອນ. ເຄຍໂລດນ້ອງ ໄປທາງນັ້ນ. ດຽວໆ ຢ່າເພິ່ງ ຢ່າເພິ່ງ ແປັບໜຶ່ງ ບໍ່ ຢ່າມາກ່ອນ ປູສາດກ່ອນ. ເນາະ ໂອ້ຍ ຫວັງເດ້ ເອົາໄປມາໂລດ ຄົນປ່ວຍກໍບໍ່ປ່ວຍຊິ. ຄັນວ່າຍ່າງນີ້ໄຄຢູ່ແມ່ນບໍ່? ຄັນຢືນ ຍັງເຈັບຢູ່ ຍັງໄຄຢູ່ ແບບວ່າເຈັບ ແຕ່ວ່າກໍຍັງໄດ້ ຄັນນັ່ງນອນນີ້ບໍ່ໄດ້ເລີຍ. ບັດນີ້ອັນຖາມ ອັນໃຜນີ້ຊິໄປນຳລາວນະ ເພາະວ່າໄປຢ້ານມັນໄດ້ນອນຄ້າງຄືນແຫຼະ ເສື້ອຜ້າໜ້າແພລາວຫັ້ນແຫຼະ. ຕ້ອງເອົາຜ້າຫົ່ມໄປນຳເນາະ. ບໍ່ ຜ້າຫົ່ມບໍ່ເອົາກໍໄດ້ດອກ ຢູ່ໂຮງໝໍມີຢູ່. ເອົາແຕ່ເສື້ອດຳຊຸດນຳໃດກໍໄດ້ນະ. ອັນນ່າ ອ້າຍລາວຜູ້ມື້ວານນີ້ເດ້ຊະ. ໂອເຄ ລະຜົວຈະດີລະ. ໄປແມ່ ໄປບອກລາວໄປແມ່. ໄປຢູ່ນຳກັນນະ. ປາຕາງໄປເດີ ນີ້ຢ່າດຶງຂັບລົດນີ້ ຊ່ວຍຜູ້ບ່າວປາຕາງເຮົາ. ຊ່ວຍຜູ້ບ່າວນະ ປາຕາງຂັບລົດ ຜົວຈະດີ ປ້າໜູຊ່ວຍຜູ້ບ່າວ. ເບິ່ງຊິໃຫ້ໜູລາໄປສົ່ງຕູ້ເຈັດປີໄປບອກກ່ອນ. ເພາະຕ້ອງມີຄົນທີ່ຮູ້ຈັກອັນນີ້ນະ ຕ້ອງໄປນຳ. ໂອ້ຍ ເຮົາບໍ່ແພ້ເດ້. ເອົາ ໂຈມ ໂຈມ ເພາະວ່າໄປຫາໝໍວ່າຊິເຊົາບໍ່ ຍັງເຈັບເພີ່ມເນາະ. ເອົາ ມື້ເຊົ້ານີ້ກໍໄປບໍ່? ໄປແຕ່ມື້ວານນີ້ແຫຼະ ແຕ່ມື້ເຊົ້ານີ້ໄປໃສ່ຢາຢູ່ນີ້ ໃສ່ຢາຢູ່ຄລີນິກນີ້. ໄປເອົາຢາມາພຸ້ນຕຸ ເອົາມາໃຫ້ເບິດເລີຍ ຢາອັນມື້ວານນີ້ ຂົນມາໃຫ້ເບິດເລີຍ. ບໍ່ໄດ້. ຜູ້ຢູ່ອັນເອເຮົາ ອັນນ່າໃຫ້ທາງອັນນັ້ນລະໄປເປັນໝູ່ລະ. ຮະ? ຜູ້ໃບແຕ່ບໍ່ໄດ້. ແນວໃດຊະບາດນີ້ເນາະ. ແລ້ວຜູ້ໃບຕາໄດ້ລະ ນ້ອງເປັນເຮົາ. ມື້ຄືນນີ້ລາວກໍນອນບໍ່ໄດ້ຫຼັບຊ້ຳນະ ນີ້ເຈັບ ເຈັບແບບເຈັບແໜ້ນທ້ອງ ເຫັນບໍ່? ຈະເຈັບແໜ້ນທ້ອງ ຫາຍໃຈແບບຍາກບໍ່? ໂດຍ ຄ້າຍໆກະເພາະນູນນະເນາະ. ວ່າມິດ ແຕ່ວ່າຊິໄປຖ່າຍກໍບໍ່ອອກ. ໃຫ້ໄປປະກັບໝໍນ້ອງອູນະ. ມາແລ້ວບໍ່? ຕາງຜູ້ຈະດີນະ. ເອົາຂຶ້ນເບິດຫັ້ນລະ ຢາເຈົ້ານະ. ແຕ່ວ່າຢາອີກຕົວໜຶ່ງຢູ່ຄລີນິກພຸ້ນນະ ບໍ່ເປັນຫຍັງດອກ ອັນນັ້ນເອົາໄວ້ພຸ້ນກ່ອນກໍໄດ້. ໃຫ້ບອກພີ່ນ້ອງກ່ອນ. ໂອ້ ລະວັງເດ້ ຈັບດີໆເດ້. ໂອ້ ໄປນຳຄົນມາເບິ່ງ ມັນຈະເຈັບອີກ ຕົກລົດພໍແຮງອີກແຫຼະ. ເຕ້ຍອີ່ຫຼີເດ້ເນາະ ຕົວຈະປີນ. ກໍໝໍກີ້ລະແນະນຳເໝືອນກັນເນາະ ເນາະ ສອງເທື່ອນີ້ແຫຼະລະນະ. ປີກ່ອນນັ້ນ ຕອນລາວຢູ່ເຮືອນຕອນນັ້ນນະ ກະເຈັບນະ ຈັກເຮັດໄປມາແນວໃດລະ ແມ່ນເບິ່ງເຮົາແຕ່ລະ. ໄປກວດມື້ວານນີ້ກໍບໍ່ໄດ້ມີຫຍັງນະ ມື້ວານນີ້ ແຕ່ວ່າລາວຖ່າຍອອກແລ້ວ ລາວສະບາຍຢູ່. ຕອນນັ້ນລາວວ່າມີຮາກໄມ້ຈັກຄົນ ເຂົາອີ່ຕົນເດ້ ແລ້ວເພິ່ນເຈັບແບບນີ້ ແລ້ວເຂົາໃຫ້ຮາກໄມ້ນະ ກໍດີເລີຍເດ້. ໄປຫາຮາກໄມ້ແລ້ວມາຕົ້ມກິນຊະ ມາແຕ່ ຄັນວ່າມັນໄຄ. ອັນນີ້ມີແຕ່ປາຍອັນອອກໄມ້ຕະບອນໜຶ່ງ ງວຍເຈີ ງວຍເຈີ ອັນຕະລະໄປຢາຍ ມຶງງວຍໄປໝໍແຫຼະ ມຶງໄງ ມຶງງວຍໂຊຍ ແມ່ ມັນຈ້າໂດຍ ເຂົ້າກໍກິນບໍ່ໄດ້ຫຼາຍຊ້ຳນະເບິ່ງ ກິນກໍເຈັບຄືວ່າແລ້ວເນາະ. ກິນກໍເຈັບ ເຈັບກໍຖ່າຍແຕ່ຄົນດຽວນີ້ ຈະໃນໃຈ ແກະກັນຕະຫຼອດເລີຍ. ເອົາໄປແລ້ວເຫລອ? ອ້າວ ມີກະເຣາະອັນນະ ແກະຕະຢາກ ກ່ອນປາກະໂພຈະດີບໍ່? ເຮີ້ຍ ເອົາລະ ເອົາຄົນມາອີກກ່ອນ. ເຈັບແຮງບໍ່ດຽວນີ້ເອື້ອຍ? ເອົາ ອົດເອົາ ອົດເອົາ. ໂລກເກົ່າລາວພີ່ນ້ອງ ປີທີ່ແລ້ວກໍເຈັບແບບຊີ້ວ່າຊັ້ນ. ແຕ່ກ່ອນນະ ໂລກເກົ່າລະກິນຮາກໄມ້ຕົ້ມມາເຊົາເນາະ. ອັນນີ້ ຈັກເອົາຮາກໄມ້ໃຜ ຂ້ອຍກໍບໍ່ຮູ້ ແກລາວກິນຕອນນັ້ນນະ. ຂ້ອຍກິນເລີຍ ກິນເລີຍນະ. ເນາະ ຊະ ພີ່ນ້ອງ. ແລ້ວພີ່ນ້ອງເອີຍເນາະ. ເອົາ ດຽວລໍທາງອ້າຍເພິ່ນມາອີກກ່ອນເນາະ ດຽວຈັ່ງເດີນທາງ. ລາວຊິມາພີ້ບໍ່? ແມ່ນ. ເອົາ ດຽວລໍແປັບໜຶ່ງ. ອັນນ່າ ເຂົາເຈົ້າຖ້າຢູ່ພຸ້ນບໍ່? ໂດຍ. ໂອ້ຍ ພີ່ນ້ອງ ຫາຊິມາພີ້ກໍບໍ່ມາເນາະ. ເຮົາຍ່າງເອົາກໍໄດ້ຈັກໜ້ອຍນະ. ໄປເຖາະ ເຈົ້າຈັບໃຫ້ນີ້ເດີ. ໂດຍ. ປະຄອງລາວກ່ອນ ແລ້ວເຈົ້າຍ່າງມາເດີ. ໂດຍ. ອອກກຳລັງກາຍ. ໂດຍ ເອົາໄປເດີພີ່ນ້ອງເດີ. ໂອ້ຍເນາະ ຊາດແຫຼະນີ້ພີ່ນ້ອງເອີຍ. ໂອ້ຍ ເອົາ ເຮັດຈັ່ງໃດກໍໄປໃຫ້ຖືກໄປໃຫ້ສຸດຫັ້ນແຫຼະພີ່ນ້ອງເອີຍເນາະ. ເບິ່ງນຳກັນແຫຼະພີ່ນ້ອງເອີຍເນາະ. ອັນນີ້ກໍທາງງົບນີ້ ເມື່ອວານນີ້ກໍຈ່າຍໄປ 3 ລ້ານ ເກືອບ 4 ລ້ານແລ້ວພີ່ນ້ອງ. ທາງງົບກໍຢ້ານ ຖ້າວ່າມັນບໍ່ພໍຈັ່ງໃດກໍດຽວຊິ ບໍ່ເຊີງຊິແຈ້ງພີ່ແຈ້ງນ້ອງນຳກັນ ເພາະວ່າທາງແມ່ເພິ່ນຝາກມາກໍ 400 ຫຼອນເນາະ. ແຕ່ວ່າບໍ່ເຊີງແບ່ງຊື້ກັບເຂົ້າກັບນ້ຳມາໃຫ້ລາວມອບລາວ ເມື່ອວານນີ້ກໍລ້ານປາຍເນາະ ລ້ານປາຍ ເກືອບ 2 ລ້ານພີ່ນ້ອງ. ວານນີ້ກໍຈ່າຍໄປ 3 ລ້ານ ກໍຍັງເຫຼືອບໍ່ຫຼາຍແລ້ວບັດນີ້ພີ່ນ້ອງ. ເບິ່ງນຳກັນຈັກຊິແນວໃດແລ້ວ ລາວກໍຢາກນອນຄ້າງຄືນຊ້ຳບັດນີ້. ເບິ່ງນຳກັນເດີພີ່ນ້ອງເດີເນາະ. ເຮັດແນວໃດ ມາເຖິງຈຸດນີ້ແລ້ວ ລາວອາການລາວ ລາວເປັນມາແບບນີ້ ທີແລກກໍເປັນແບບນີ້ແຫຼະພີ່ນ້ອງ ແຕ່ວ່າມັນອັນນີ້ ລາວ ແຕ່ກ່ອນນີ້ລາວກິນຮາກໄມ້ຕົ້ມວ່າຊັ້ນ ແຕ່ອັນນີ້ທາງນ້ອງຫຼານ້ອຍເວົ້າກິນນີ້. ໂອ້ຍເນາະ ເອົາລະພີ່ນ້ອງເອີຍ ຮັບປະຕູແລ້ວກ່ອນ ລັດຖ້າຢູ່ຫັ້ນ. ຂອບໃຈນ້ອງເດີ. ສະບາຍດີເດີ. ຂອບໃຈ ຂອບໃຈ. ໄປ ເອົາລະ ໄປ ບັດນີ້ໄປໝ່ອງເກົ່າເຮົາອີກເນາະພີ່ນ້ອງເອີຍ. ໄປເນາະ ບໍ່ຊຽງຂໍອະນຸຍາດຂັບລົດກ່ອນເດີພີ່ນ້ອງເດີເນາະ. ດຽວພົບເຈີກັນຢູ່ແພດພຸ້ນລະບັດນີ້ພີ່ນ້ອງເອີຍ. ເອົາພີ່ນ້ອງເອີຍເນາະ ມາຮອດແລ້ວ. Come on, come on ໄຫວແລ້ວ ດ່ວນ ດ່ວນ ດ່ວນ. ເປີດທ້າຍ ອ້າຍ ເປີດທ້າຍເລີຍ. ໄຫວແລ້ວ. ຄ່ອຍໆ ເອີຍ ຄ່ອຍໆ ນັ່ງລົງກ່ອນ. ເປັນຫຍັງ? ໂອ້ຍ ເຈັບ ຄົດງອດໆ ຊິເວົ້າຫວາ. ດຽວເດີ ແປັບໜຶ່ງເດີ ໃຫ້ແພດເພິ່ນເອົາລົດມາກ່ອນ. ນັ່ງກ່ອນ ນັ່ງກ່ອນ ຢູ່ນີ້ແລ້ວ ດຽວລົດມາ. ໂອ້ ໂດຍ ເອົາ ສະບາຍດີເດີພີ່ນ້ອງເດີເນາະ. ມາເມື່ອວານນີ້ ເຈັບຢູ່. ແມ່ນ ເຂົາເຈັບ ເຈັບແຮງ. ເອົາໄປໃສ່ນ້ຳມັນນັ້ນແຫຼະ ມື້ເຊົ້າມານີ້. ດຽວຖາມອາການລາວເບິ່ງ. ເປັນຫຍັງນ້ອງກວ່າ ເປັນຫຍັງນະ ຕິດຕຽງເຫຼືອ. ເອົາໄປ ຫາກະເຊົາໄຫ້ເດ້ນີ້. ບໍ່ ໄຫ້ມາສຸດທາງເວາະ. ຢູ່ເຮືອນກະຄົນເຕັມເຮືອນເວາະ ຂ້ອຍຢ້ານເວາະ. ເອົາ ຈັບ ຈັບ. ເອົາ ປ່ອຍເດີ. ໄປ ປະຕູ ຂຶ້ນໄປເອົາຢານັ້ນມາຢູ່ເຈົ້ານະ. ຢາຕົວນັ້ນເອົາລົງມາບໍ່ລູກ? ຢາກັບສາດນະ ເອົາລົງມາໂລດນະ ເອົາລົງມາແລ້ວກໍປິດທ້າຍໃຫ້ເຮົາ ໄປ. ເຈັບແຮງ ໄປ ເທົ່ານີ້ກ່ອນບໍ່? ເປັນເພິ່ນໄປຖ່າຍຢູ່ບໍ່ອ້າຍ? ໄປຖ່າຍໄປຍ່ຽວຢູ່ບໍ່? ມື້ນີ້ບໍ່ໄດ້ຖ່າຍເລີຍ. ມື້ນີ້ບໍ່ໄດ້ຖ່າຍ ກິນມີແຕ່ແໜ້ນຢ່າງດຽວ. ບໍ່ໄດ້ຂີ່ເລີຍແມ່ນບໍ່? ໂດຍ. ຍ່ຽວ ໄປຍ່ຽວໄດ້ຢູ່ບໍ່? ບໍ່ໄດ້ເລີຍ. ບໍ່ໄດ້ເລີຍ. ແລ້ວລາວຈຶ່ງເຈັບນະ. ດຽວຖາມມັນ ດຽວ ໂດຍ. ຕື່ມສາງນິດດຽວເດີ. ໄປປະຕູນັ້ນແຫຼະ ເອົາເຄື່ອງນະໄປວາງໄວ້ກ່ອນ. ເຄື່ອງວາງໄວ້ນີ້ແຫຼະ ວາງໄວ້ຫັ້ນແຫຼະ. ເອົາ ເຂົາບໍ່ໄດ້ຖ່າຍເລີຍນະມື້ນີ້ນະ ກິນ ບໍ່ຖ່າຍບໍ່ຍ່ຽວເລີຍບໍ່ມື້ນີ້? ກິນຈົກ ແລ້ວກໍ ເປັນອະດີ ນອນ ເບິ່ງທ້ອງແລ້ວນະ ເບັງຊ້ຳ. ທ້ອງເບັງດຶງຢູ່. ມັນເປັນອະດີ. ເພິ່ນຊື່ຫຍັງກ່ອນນະອ້າຍ? ລືມຊື່ເພິ່ນ. ແມ່ຕາລຽງ. ມາພີ້ປະຕູເຈົ້ານະ ມາບອກຊື່ລາວ. ໄປ ເຂົ້າໄປນຳກັນເພິ່ນລະ. ຊື່ຫຍັງກໍເມຍເຈົ້ານະ? ລືມລະ. ຕາລຽນ. ຕາລຽນ. ຊື່ລຽນບໍ່? ເອີ. ຕາລຽນ. ນັ່ງເກົ້າອີ້ນີ້ລະ. ຮັດເຕ ເພິ່ນໃຫຍ່ຮັດເຕ. ຄວາມໃນຄົນນີ້ວ່າຄົນທີ່ກ່ຽວ ຄືຊາລິງໄດ້. ອ່ະ ເບິ່ງນຳກັນພີ່ນ້ອງເອີຍ. ກຳລັງ ພຸ້ນແຫຼະ ຂ້ອຍກໍວ່າຊິໄປຫານ້ອງໃຈດີໂລດ ທາງນ້ອງຫຼານ້ອຍເພິ່ນໂທຫາຟ້າວເລີຍ. ມື້ນີ້ລາວໄດ້ກິນຢາແລ້ວບໍ່ອ້າຍ? ຢາກິນແລ້ວເຈົ້າ. ບໍ່ເຂົ້າຫວງບໍ່? ແຕ່ວ່າຢາໂຕທີ່ໃຊ້ນະ ເຮົາເອົາໄປ ພາລາວໄປໃຊ້ມາແລ້ວ ຢູ່ຄລີນິກນະ. ແຕ່ວ່າຫຼັງຈາກໃຊ້ມາແລ້ວເຈັບ ເຈັບເລີຍ. ນີ້ເກມແພງກັນບໍ່ຍັງ? ທ້ອງອືດນະ ອັນນີ້ນະ ເບິ່ງ. ເອີ. ອັນປະຕູ ອັນເຂົ້າລາວນັ້ນບໍ່ໄດ້ ລາວກິນຢູ່ມື້ນີ້ເນາະ. ກິນ. ແຕ່ວ່າບໍ່ໄດ້ຖ່າຍ ມີແຕ່ແໜບ ມີແຕ່ແໜບເນາະ. ມື້ນີ້ເພິ່ນກິນຫຍັງແດ່ຊະອ້າຍ? ມື້ນີ້ເພິ່ນກິນຫຍັງແດ່? ມີແຕ່ຕົ້ມຈົກຫັ້ນລະ. ມີຕົ້ມຈົກຢ່າງດຽວບໍ່? ໂດຍ. ເອົາຕົ້ມຈົກແລ້ວເຮົາຊື້ໄປໃຫ້ກັບນ້ຳຫັ້ນລະ. ໃສ່ໜໍ່ໄມ້ສົ້ມບໍ່? ໄດ້ໃສ່ແລ້ວວ່າໜໍ່ໄມ້ສົ້ມ? ໃສ່ແລ້ວ ກິນແລ້ວ. ບໍ່ ຕົ້ມຈົກໃນນີ້ນະ ເຊເວັ່ນນະ. ເອີ ແຕ່ຕົ້ມກົບນະ. ໂອ້ຍ ຕົ້ມກົບນີ້ກ່ອນ. ເອີ ຈົກເຂົ້າບົດນະ. ເອີ ເມື່ອກິນນອນສະບາຍຢູ່. ໄປຍ່ຽວແລ້ວອອກ. ໂດຍ. Đặt cái sống tiểu cho nó, xong lấy nước tiểu xét nghiệm luôn thế thôi. Dạ. ອັນນີ້ທ່ານໝໍເພິ່ນຊິໃຫ້ແຍ່ຖົງທໍ່ຍ່ຽວເດີອ້າຍເດີ. ໂດຍ ໂດຍ ເຈົ້າ. ໂດຍ ແລ້ວກໍເພິ່ນຊິກວດໂຕຍ່ຽວ ນ້ຳຍ່ຽວຫັ້ນຄືນ. ໂດຍ ໂດຍ ເຈົ້າ. ໂດຍ ອ່ະ ໄປປະຕູ ດຽວກວດຄືນອີກ. ລາວກິນເຂົ້າແລ້ວມີແຕ່ແໜ້ນຂຶ້ນເດ້. ໂອ້ຍ ຂ້ອຍຕົກໃຈເບິດ. ໃຫ້ຄົນກວດປະຕູນຳບັດນີ້. ທາງນີ້ບໍ່ນະ? ໂອ້ ພໍດີເລີຍຊະນີ້ເນາະ. ແມ່ນແລ້ວ ລືມໄປເດ້ນີ້ເນາະ. ນີ້ກະ ຂ້ອຍກຳລັງວ່າ ເອົາ ໃສ່ຄົນປ່ວຍຢູ່ໃສ? ຂ້ອຍນີ້ແຫຼະຄົນປ່ວຍ. ອັນທາງບໍ່ຕູນນີ້ກະມາກວດຄືກັນເດ້ພີ່ນ້ອງເອີຍ. ເອີ ນີ້ລໍເພິ່ນຕວດ. ສຳລັບຜົນກວດຂອງອ້າຍນີ້ແມ່ນມີການອັກເສບຢູ່ທາງພາຍນອກ ເດີ ເຈັບຢູ່ພາຍນອກເດີ. ເອີ ສະນັ້ນແຫຼະ ເຮົາຊິມີການວາງຢາໃຫ້ ອ້າຍຊິເອົາຢາ 5 ມື້ບໍ່ ຫຼືວ່າຈັ່ງໃດ? ວ່າເຮົາຊິວາງຢາ 5 ມື້ເນາະ ເບິ່ງກ່ອນ. ໂດຍ. Rửa tay chưa? Rửa chưa? ເຈ້ຍຫູບໍ່? ອັນນັ້ນເຊັດແລ້ວບໍ່? ລ້າງແລ້ວ ລ້າງແລ້ວ. ບໍ່ ຄວາມໝາຍວ່າເພິ່ນແຍ່ທີ່ລ້າງແລ້ວບໍ່? ລ້າງຫູແລ້ວ. ຍັງຢູ່. ເພິ່ນລ້າງແລ້ວບໍ່? ວ່າເພິ່ນລ້າງແລ້ວ ມັນຢ້ານວ່າຈະອອກມາແລ້ວມາເຊັດຕື່ມຫັ້ນນະ. Thôi được rồi, chờ tí, chờ tí đặt xong trong đây rửa tay. ກ່ຽວກັບ ເຈົ້າວ່າເຈົ້າເອົາສຳລີແຍ່ແຮງບໍ່ຈັກບໍ່? ຮະ? ມັນເຈ້ຍມັນຂາດ. ເຮົາບຸນຢູ່ແບບປົກກະຕິຫັ້ນແຫຼະ. ເປັນຈັ່ງໃດຊັ້ນເນາະ? ເອີ ແຍ່ແລ້ວນີ້ ແຍ່ແລ້ວລາວ ອັນນີ້ ນີ້ແຫຼະ. ເອົາ ອົດເອົາເວີຍເດີ. ອ່ະ ລອງຖາມແປັບໜຶ່ງເດີ ດຽວໃຫ້ເຂົາໄປເອົາຢາກ່ອນແປັບໜຶ່ງ. ຮະ ແນວໃດກໍ? ບໍ່ໄດ້ອອກ ຢາກໄປຂີ້ ບໍ່ໄດ້ອອກ. ແຕ່ວ່າປວດຢູ່. ເອີ ອໍ ບໍ່ໄດ້ອອກ. ຕອນນີ້ນັ້ນປວດຢູ່ແມ່ນບໍ່? ເອີ ປວດທ້ອງຢູ່ ແຕ່ວ່າຖ່າຍມາບໍ່ອອກ. ບໍ່ ບໍ່. ເພິ່ນເອົາຫຍັງໃສ່ກິນນີ້ນະ? ໃສ່ ທາງນີ້ມີແນວໃສ່ບໍ່? ເພິ່ນໄດ້ອັນນັ້ນ ຊິບເຂົ້າໄປຊັ້ນບໍ່? ເອີ ຊິບເຂົ້າໄປ. ເອີ ເອົາ ຄັນວ່າປວດນີ້ກໍພາລາວໄປເດີ. ໂຕນີ້ລະຊອຍຈັກໜ່ອຍ ເອົາໂຕໄລ່ທ້ອງລາວແລ້ວກິນນີ້. ປວດແລ້ວບໍ່? ປວດທ້າຍແລ້ວບໍ່? ຈັກໜ້ອຍນີ້ແຫຼະ ເພິ່ນໃສ່ຢາຢູ່ ຈັກໜ້ອຍກ່ອນ. ເອົາ ທາງປະຕູອອກມາເລີຍ. ກິນເຂົ້າກັບຫຍັງ? ເອົາ ຈັບນີ້. ບໍ່ມີກິນ. ຮະ? ບໍ່ມີກິນ. ບໍ່ ມື້ນີ້ນະ ກິນກັບຫຍັງຈັ່ງເປັນໜັກ? ກິນໂຈກອັນເຮົາຊື້ໃຫ້ຫັ້ນບໍ່? ບໍ່. ກິນຫຍັງຊະ? ກິນແລ້ວເນາະ ວ່າໄປຂີ້ໄປຍ່ຽວກໍບໍ່ມີເລີຍ. ບໍ່ແມ່ນ ເວົ້າກິນຈານະ ກິນໂຈກຫັ້ນບໍ່? ບໍ່ມີ. ແມ່ຂ້ອຍເມື່ອຍນຳ ຈັກຊິຖາມແນວໃດ. ເມຍເຈົ້ານະກິນໂຈກອັນກ່ອງທີ່ເຮົາຊື້ມາໃຫ້ຫັ້ນບໍ່? ມື້ນີ້ນັ້ນ ກິນແລ້ວ. ອັນນັ້ນແຫຼະ ເຮົາຈັ່ງຮູ້ນັ້ນ. ກິນແລ້ວມາໄປຖ່າຍ. ຖ່າຍບໍ່ໄດ້. ຖ່າຍໄດ້ຢູ່ ມາອັນເກີດມື້ນີ້ ອັນເກີດຂຶ້ນອີກ ບໍ່ໄດ້ເປັນໄປຖ່າຍ ອັນເກີດ. ເອົາງ່າຍໆຊະ ລາວກິນນະພີ່ນ້ອງ ລາວກິນ ແລ້ວບັດນີ້ຖ່າຍບໍ່ໄດ້. ມັນເກີດລະ. ຫຍັບມາພີ້ກ່ອນ ນີ້ແພເພິ່ນກ່ອນ. ອອກແລ້ວບໍ່? ທັງຍ່ຽວທັງຕົດ ບາດນີ້ອອກເບິດແລ້ວ. ໂດຍ. ແຕ່ວ່າເພິ່ນຊິເອົາຕົວນັ້ນໄປກວດເບິ່ງກ່ອນເນາະ. ແມ່ນ ວ່າສາເຫດຫຍັງ. ກິນເຂົ້າແລ້ວບັດນີ້ກໍໄປຖ່າຍ ໄປຍ່ຽວກໍບໍ່ໄດ້ອອກເລີຍ. ໃຊ້ມາພີ້ກ່ອນ ພີ້ ມາຢູ່ພີ້. ອອກຢູ່ດອກ ບາດນີ້ມາຮອດແພດເພິ່ນແລ້ວ. ມັນອອກ ໄປຍ່ຽວກໍອອກ ຍ່ຽວກໍອອກ ຂີ້ກໍອອກ ສະບາຍ. ອັນນີ້ຍ່ຽວກໍບໍ່ອອກ ຂີ້ບໍ່ອອກ. ໂດຍ ນັ້ນ. ເນາະ ເອົາ ອະໄລພີ່ນ້ອງ ດີແຕ່ວ່າທາງໂຮງໝໍເພິ່ນໃຫ້ຄວາມສະດວກທີ່ເຮົາຖ່າຍທຳ ເວລາເຮົາເວົ້າເຮົາຫຍັງ ພີ່ນ້ອງກໍໄດ້ຮັບຮູ້ນຳກັນເນາະ ລາຍລະອຽດ ກໍໄດ້ເຂົ້າໃຈນຳກັນແດ່. ປົກກະຕິກະ ເພິ່ນກໍຢາກຫວງຫ້າມຢູ່ເດ້ເນາະ. ນີ້ເພື່ອຄວາມສະດວກຫັ້ນແຫຼະພີ່ນ້ອງເອີຍເນາະ ເບິ່ງແຍງນຳກັນ. ທາງແພດເພິ່ນກຳລັງເລັ່ງຢູ່ ເພາະທ້ອງລາວເບັງໂລດເດ້. ເບັງເລີຍ ຂຶ້ນທາງນີ້ເລີຍ ກໍຂີ້ບໍ່ໄດ້ອອກ. ຍ່ຽວກໍຍ່ຽວກໍອອກໜ້ອຍດຽວ ບາດນີ້ຂີ້ບໍ່ໄດ້ອອກກໍເບັງເລີຍ ເບັງເລີຍ. ມາກິນເຂົ້າກໍກິນເຂົ້າ. Được, ăn đi trong đó rồi. À, có phòng xét nghiệm nhé. Ok, ok, ok. ນະ ອັນໃດເນາະ. ຫຼາຍແລ້ວກໍ ນ້ຳກໍຫຼາຍມັນກິນ ນ້ຳຫຼາຍມັນກິນ. ນ້ຳກິນຫຼາຍຢູ່ ໂດຍ ຫຼາຍ ແຕ່ວ່າຍ່ຽວບໍ່ໄດ້ຍ່ຽວເນາະ. ບໍ່ ບາດນີ້ກໍ ໜ້າຈະກ່ຽວກັບລຳໄສ້ລຳຫຍັງຫັ້ນແຫຼະເນາະ ບໍ່ບຸນເນາະ. ຕໍ່ ເພາະວ່ານ້ຳລາວກໍ ລາວກິນຫຼາຍຢູ່ເດ້. ລໍຜົນກວດເພິ່ນແລ້ວເນາະ. ຢາແລ້ວ ຢາກໍເອົາມາແລ້ວ. ຊ່າງເບິ່ງເນາະ. ສາມເທື່ອກິນແລ້ວ. ກ່ຽວກັບລຳໄສ້ລຳທ້ອງລາວຫັ້ນແຫຼະ ລາວກິນລົງໄປມີແຕ່ແໜ້ນໄປໄດ້ ບໍ່ຄືເປັນກະເພາະນະ. ເປັນກະເພາະກໍແບບເລວບໍ່? ກະເພາະເປັນກະເພາະແບບເລວໆບໍ່? ອັດລົມໄປຖ່າຍກໍ ອັນນັ້ນແຫຼະ ກະເບິ່ງນຳກັນກ່ອນເນາະ ຂຶ້ນນຳແພດນຳໝໍເພິ່ນ. ເພິ່ນກຳລັງນັ້ນຢູ່ ກຳລັງກວດ. ແມ່ນ. ຕອນນີ້ຂີ້ບໍ່ໄດ້ອອກ ເພິ່ນເຍືອງ. ເບິ່ງກ່ອນເດ້ພີ່ນ້ອງ ອັນນີ້ດຽວບໍ່ຊຽງບອກພໍ່ຕູ້ລາວກ່ອນ ເພາະວ່າຕັ້ງແຕ່ເລີ່ມມາແຕ່ມື້ວານນີ້ ຢ້ານວ່າອັນນີ້ບໍ່ໄດ້ບອກເຈົ້າ ໂດຍ ວ່າໄປເຫັນເຫດການມື້ນີ້ນີ້ ຕົກໃຈແລ້ວບໍ່ຊຽງກະຢ້ານໃດ໋ພີ່ນ້ອງ ຢ້ານ ກໍເລີຍວ່າຖ້າເກີດຫຍັງຂຶ້ນຫັ້ນ ເຮົາຢ່າໄປໂທດເຮົາໃດ໋. ເດີ ເລື່ອງນີ້ບໍ່ໄດ້ໂທດກໍຢ່າ. ຢ່າໄປໂທດເຮົາໃດ໋ ຢ່າວ່າເປັນນຳເຮົາຊັ້ນຊີ້ບໍ່ໄດ້ໃດ໋ເນາະ. ເລື່ອງຕາຍນີ້ ຕາຍກໍຕາຍ ເຮົາກໍຍັງຕາຍ. ໃຜຢູ່ດອກເຂົ້າໃຈ. ຢ່າອົກຢ່າໃຈດອກ ອັນນັ້ນ ເຈົ້າຊ່ວຍເຮົາ ເຈົ້າຊ່ວຍເຮົາ. ໂດຍ ຢ້ານວ່າ ເຮົາລະຢູ່ນຳກັນກັບເຮົາ ແບບເຮົາເວົ້ານີ້ ເວົ້າເລື່ອງຕາຍນີ້ ບໍ່ໄດ້ຕິອັນນັ້ນ ບໍ່ໄດ້ຕິອັນນີ້ ເລື່ອງຕາຍກໍແລ້ວ. ໃຜຢູ່ຊະເນາະ ຢ້ານວ່າ ຢ້ານເຈົ້າແລ້ວກໍຢ້ານລູກຫຼານເຈົ້າບໍ່ເຂົ້າໃຈນະ ຢ້ານວ່າເກີດມາແນວບໍ່ດີບໍ່ງາມເນາະ. ໂດຍ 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 ໂດຍ. ຢ້ານວ່າອັນນີ້ເຮົາແຈ້ງບອກກ່ອນຫັ້ນນະ. ໂດຍ ໂດຍ ໂດຍ. ເພາະຄືຜູ້ເພິ່ນຊ່ອຍນີ້ ຄືຜູ້ໃຫຍ່ເພິ່ນກໍເປັນຫຍັງເພິ່ນຈຶ່ງຢາກຊ່ອຍ ກໍຢາກໃຫ້ເຊົາເນາະ. ຢາກໃຫ້ເຊົາ ຢາກໃຫ້ດີໃຫ້ເຊົາ. ເຈັບປວດເນາະ. ໂອ້ຍ ເພາະວ່າລາວເຈັບປວດມາຫຼາຍມື້ຫຼາຍວັນ. ໝົດປວດໝົດເບິ່ງນີ້ແຫຼະ ຍັງເກີດຍັງຕໍ່ອີກ ຢາມັນຕາຍຊື່ ເຮົາລະຍັງຕາຍ ເຮົາບໍ່ໄດ້ຟັງວ່າໄປ ໂອ້ຍ ອັນນີ້ບໍ່ງາມບໍ່ດີ ບໍ່ໄດ້ຈົບ ບໍ່ໄດ້. ເອົາ ໃຄແຫຼະ ເຂົ້າໃຈນຳກັນຊະເນາະ. ໂດຍ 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 ເອົາ ຫັ້ນແຫຼະພີ່ນ້ອງ ແຈ້ງບອກລາວກ່ອນ ເພາະວ່ານະ ເປັນຫຍັງນີ້ມາດຽວຍາກເລີຍພີ່ນ້ອງເອີຍ. ໂດຍ ນີ້ນ້ອງເຮົາກໍຟັງຢູ່ນຳກັນເບິ່ງນຳກັນ ເນາະ ເອົາ ໄປຊະເນາະ ມີແຕ່ວ່າລຸ້ນເບິ່ງນຳກັນອີກເນາະ ໂດຍ ເບິ່ງນຳກັນ ຈັກຊິເປັນຈັ່ງໃດ ແຕ່ວ່າມື້ນີ້ອາດຈະໄດ້ນອນຢູ່ນີ້ພີ່ນ້ອງເອີຍ ອາດຈະໄດ້ນອນ. ເຂົ້າຂອງເອົາມາເບິດແລ້ວບໍ່? ມີແຕ່ນີ້ຊ່ຳນີ້ແຫຼະ. ມັນກໍບໍ່ນັ້ນຫຼອກ ດຽວຄັນວ່ານັ້ນໃຫ້ເຂົາເຈົ້າຂີ່ລົດຈັກມາກໍໄດ້ຫຼອກເນາະ ບໍ່ຍາກຫຼອກ ເຂົາເຈົ້າກໍມີລົດຫຍັງແລ່ນຢູ່ ເຫັນພີ່ນ້ອງຂຶ້ນມາກັນ. ເປັນກວດເບິ່ງເນາະ. ໄປຊະພີ່ນ້ອງເນາະ ມີແຕ່ວ່ານັ່ງລໍນີ້ກ່ອນ ແລ້ວກໍລໍຕິດຕາມຜົນຕວດເບິ່ງນຳກັນອີກເນາະ ວ່າຊິເປັນຈັ່ງໃດເນາະ ເພາະວ່າເຮົາກໍໄດ້ພີ່ນ້ອງມາກໍພົບເຈີກັບທີມງານພໍດີ ທາງບໍ່ຕູນ ກັບກ່ຽວກັບທາງລະບົບສັນຍານພີ່ນ້ອງ ສັນຍານບໍ່ຄ່ອຍດີເນາະ ກ່ຽວກັບຫູເຈ້ຍນີ້ແຫຼະ. ນັ່ງນີ້ແຫຼະ ປະຕູ ນັ່ງກ່ອນ ນັ່ງຢູ່ນີ້ແຫຼະ ດຽວທາງເພິ່ນເອີ້ນ. ຊິໄດ້ໃສ່ອັນ ຊິໄດ້ກິນຢາ ຊິໄດ້ໃສ່ອັນອື່ນ ໃສ່ນ້ຳເກືອໄດ້ຕິ ໃສ່ນ້ຳເກືອພຸ້ນແຫຼະ. ກໍຮ້ອງວ່າລະບົບສັນຍານເນາະ ລະບົບສັນຍານບໍ່ຄ່ອຍດີ ລັກສະຖານີລົ້ມລະກັນເນາະ. ເມື່ອຍນຳຢູ່. ໄດ້ນອນບໍ່? ໄດ້ນອນ ໃຫ້ລາວເພິ່ນນອນກ່ອນ ເພາະໃຫ້ເບິ່ງອາການລາວອີກກ່ອນນະ ເພາະຢ້ານເມືອນີ້ໄດ້ກຳມາອີກ. ແມ່ນ ແມ່ນ ໄກ ນອນຈັກຄືນໜຶ່ງກ່ອນ ແລ້ວລູກເຕົ້າລາວກໍມາຢູ່ນີ້ຢູ່ ລູກຫຼານນີ້ແຫຼະ ໄປລູກໄປຫຼານນີ້ແຫຼະ ໂດຍ ຊ່ວຍກັນ ຈັກໜ້ອຍເນາະ ທາງເຈົ້າເນາະ ສັນຍານ ຈັກໜ້ອຍ ຖ້າເອົາຢາ ຖ້າເອົາຢາແລ້ວກໍ ຈັ່ງວ່າຂ້ອຍກໍໃຫ້ລໍເພິ່ນກວດຫຍັງຮຽບຮ້ອຍກ່ອນ ແລ້ວກໍຊີ້ແຈງບອກໃຫ້ລາວ ຈັ່ງຊິພາກັນເມືອ ໃຫ້ຮຽບຮ້ອຍກ່ອນ. ໂອ້ ຕົກໃຈເບິດເລີຍ ເຫັນຢືນຢູ່ຫ້ອງຂ້າງຫ້ອງນ້ຳ ກົ້ມໄຫ້ ໂອ້ ໄປເຫັນຂ້ອຍເປັນຫຍັງໄຫ້ໃສ່ບາດນີ້ ຕື່ນຕັນນະວ່າ ຕື່ນຕັນນະ. ນີ້ແຫຼະ ອັນນັ້ນຫຍັງວ່າເນາະ. ໄປຊະເນາະ ດຽວຫັ້ນແຫຼະ ເພິ່ນກຳລັງແຍ່ກຳລັງນັ້ນຢູ່ ດຽວລໍເບິ່ງນຳກັນວ່າສາເຫດນີ້ເປັນຈັ່ງໃດ ດຽວຖາມທາງແພດອີກເທື່ອໜຶ່ງເນາະ. ເອົາຊະ ເຮົາດຽວເນາະ ລໍລຸ້ນລໍຊົມເບິ່ງນຳກັນຕໍ່ໄປພີ່ນ້ອງ ດຽວລາພີ່ລານ້ອງໄປກ່ອນ ມີຫຍັງກໍຈັ່ງວ່າຈັ່ງຄຸຍນຳກັນອີກ ຕິດຕາມເບິ່ງນຳກັນອີກຕໍ່ໄປເນາະ. ໄປ ລາພີ່ລານ້ອງກ່ອນເດີພີ່ນ້ອງເດີເນາະ. ໂອ້ຍ ພີ່ນ້ອງເອີຍ ມາແບບຈູດບັ້ງໄຟເລີຍນີ້ເນາະ ຈວດເລີຍ.